ໃຊ້ການບໍ່ໄດ້ເດ້. ໄປ ໃຫ້ນ້ອງແຕຍ່າງນຳຫຼັງໝູ່. ຍ່າງນຳຫຼັງເດີ. ໂຕ ໜັກພີ່ນ້ອງເອີຍ. ບໍ່ໄດ້ຄັນໂຕມາເພິ່ນໃຫຍ່ ໃຫຍ່ໂພດ ຄັນລາຄາບໍ່ນະ. ໃຊ່ເລີຍ ມືກ້ອງ ໃຊ້ມືກ້ອງເຫັນຢູ່ບໍ່? ມືກ້ອງລັບເລີຍ ບໍ່ວ່າຕິ. ກົດຖ່າຍແລ້ວບໍ່ມືກ້ອງ? ນັ້ນແຫຼະ ຢ່າວ່າສູ້ໆ ສູ້ໆ ສູ້ໆ ໃຫ້ກຳລັງໃຈ. ຈົນບໍ່ເຫັນທາງຂ້ອຍ. ໜັກຢູ່ໃດ໋. ຊື້ເດີ ຊື້ເດີ ໃຫ້ຊື້ໄດ໋ ໃຫ້ຊື້ ໃຫ້ຊື້ ຊື້ ຊື້. ສັ່ງເທຊ່ອຍ ຊ່ອຍ. ໂອ້ ໂອ້ ສຸດຍອດມາກ. ນີ້ກະສອບຂາດ ເຮົາມັນຂາດ. ໄປໃຊ້ງານນ້ອງແຕ ພັດເຕີ ບໍ່ບອດເດີ ໄດ້ຄ່າຈ້າງ ເປັນໄດ ເປັນເມົາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ ໂດຍເປີດພາບຂຶ້ນຕອນຄ່ຳຍາມແລງເດີ ບາດນີ້ພີ່ນ້ອງເອີຍເນາະ. ຍັງບໍ່ໄດ້ກັບຢູ່ພີ່ນ້ອງເອີຍເນາະ. ບ່າວບອດກະນີ້ແຫຼະ ເຄື່ອງຂອງທີ່ຊື້ມາພີ່ນ້ອງເອີຍ ໄຂ່ສອງແຕະ ແລ້ວກະເຄື່ອງຄົວ ປາກະປ໋ອງ ນ້ຳປູ ນ້ຳປາ ພິກ ແປ້ງນົວ ພີ່ນ້ອງເອີຍ ນ້ຳມັນພືດ ໝີ່ ແລ້ວກະເຂົ້າໜຶ່ງຟ້າວ. ສະເຫຼີຍເລີຍວ່າເປັນຂອງໃຜພີ່ນ້ອງເອີຍ. ນີ້ກະຄືເປັນຂອງພີ່ລີພີ່ນ້ອງເອີຍ ຫຼືວ່າຂອງຊ່າງເຊນັ້ນເອງພີ່ນ້ອງເອີຍເນາະ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະອັນນັ້ນແຕ່ດົນແລ້ວລະ ເພາະວ່າເພິ່ນຊິເຮັດໃຫ້ຊ່າງເຊພີ່ນ້ອງເອີຍ ເພິ່ນຊິສັກນ້ຳໃຫ້ພ້ອມພີ່ນ້ອງ. ບ່າວລິເພິ່ນໄປແຈ້ງຂ່າວດີແລ້ວກໍບໍ່ຈັກເນາະ ເຮົາກໍ ໂອ້ ເພິ່ນໄປພຸ້ນ ແລ້ວເຮົາກໍມາທາງນີ້ ຍັງຄ່ຳຢູ່ນີ້ເດ້. ສະບາຍດີເດີ. ເພິ່ນມາແລ້ວເດ້ກີ້ນີ້ເນາະ. ໂອ້ຍ ເສຍດາຍລົດຂ້ອຍໄປບໍ່ໄດ້ ເຮັດແນວໃດຊິເອົາເຄື່ອງຂອງໄປໄດ້ບາດນີ້? ຫິ້ວຊ່ວຍ ເຈົ້າຊິຊ່ວຍບໍ່? ຫິ້ວຊ່ວຍ ແຕ່ເຈົ້າເປັນຄົນແບກເຂົ້າ ຂ້ອຍຊິຫິ້ວໃຫ້ ໃຫ້ຂ້ອຍແບກເຂົ້າ. ໂດຍ ອັນນັ້ນຈັບກ້ອງ ໂອເຄ ຊ່ວຍໃຫ້ ເອົາວ່ານັ້ນບໍ່? ໂດຍ ນ້ອງແຕກໍຊິໄປນຳບໍ່? ຊ່ວຍກັນນະ ຊ່ວຍ ເບິ່ງດູ ນ້ອງແຕກໍຊິຊ່ອຍບໍ່ນີ້? ນ້ອງແຕຫິ້ວເຄື່ອງເປັນຫຍັງນີ້? ຫິ້ວໝີ່ໄດ້ບໍ່? ຂ້ອຍຊິຖືກ້ອງເອງ. ເຮົາມານີ້ ເມຍບໍ່? ເອື້ອຍ ລາວຢາກຈະແບກເຂົ້າ. ເອົາ ລາວຊິຈັບກ້ອງລາວວ່າ ເອົາແບບ ແມ່ນເບິດບໍ່ນີ້ນະ? ແມ່ນໝົດນີ້. ໂອ້ ເຄື່ອງຄົວ ດຽວຊ່ວຍເດີ ຊ່ວຍເດີ. ແລ້ວ ນີ້ກໍຊ່ວຍເດີ. ເຮົາ ນ້ອງແຕຖືກ້ອງກໍໄດ້ ຄະແນນຢ່າໃຫ້ມັນສັ່ນເດີ. ເຮົາເວົ້າ ຊິໃຫ້ເມຍຂ້ອຍຫິ້ວອັນນີ້. ຫັ້ນເດ ຢ້ານເຈົ້ານາງ ຢ້ານຄົນ ຍາມອອກຄ່ອຍຖືກ້ອງ ບໍ່ຕ້ອງໄປແຈ້ງໄປເຈິ້ງດອກ. ລົດເຂົ້າບໍ່ໄດ້ກໍຕ້ອງ ລົດເຂົ້າບໍ່ໄດ້ ບໍ່ຕ້ອງໄປ ດຽວ ບໍ່ຕ້ອງໄປແຈ້ງລາວດອກ ມີແຕ່ວ່າເອົາບຸກໂຈມໄປເລີຍເນາະ ເອົາແບບລາວຕັ້ງຕົວບໍ່ທັນເນາະ. ເນາະ ຖ້າເປັນຫົວໃຈລະຊອກລະພື້ນນີ້ ໃຊ່ ແນວມາຕິດນະຮະ. ຫື ຄືມານີ້ມາຍູ້ ສູ້ ໆ ຂາດບໍ່ນະ? ຂາດ ຂ້ອຍນີ້ ເຈົ້າເຮັດ ເຮົາວ່າໄປເອົາລົດນ້ອງເຈົ້ານັ້ນ ບໍ່ ແບກເອົານີ້ແຫຼະ. ຖ້າເບິ່ງຄົນ ທຳບຸນທຳທານຕ້ອງທຳໃຈໜ້ອຍເນາະ. ແມ່ນ ຄົນຮຶກຂ້ອຍນະ. ເມຍມັນເປັນຫ່ວງແອວ ຢ້ານໃຊ້ການບໍ່ໄດ້. ໂອ້ ໃຊ້ການບໍ່ໄດ້ເດ້. ຍ່າງໆໆ ມັນບໍ່ຄື ໄປ ໃຫ້ນ້ອງແຕຍ່າງນຳຫຼັງໝູ່. ຍ່າງນຳຫຼັງເດີ. ໂຕ ໜັກພີ່ນ້ອງເອີຍ. ບໍ່ໄດ້ຄັນໂຕມາເພິ່ນໃຫຍ່ ໃຫຍ່ໂພດ ຄັນລາຄາບໍ່ນະ. ໃຊ່ເລີຍ ມືກ້ອງ ໃຊ່ມືກ້ອງ ເຫັນຢູ່ບໍ່? ມືກ້ອງລັບເລີຍ ບໍ່ວ່າຕິ ກົດຖ່າຍແລ້ວບໍ່ມືກ້ອງ? ນັ້ນແຫຼະ ຢ່າວ່າສູ້ໆ ສູ້ໆ ສູ້ໆ ໃຫ້ກຳລັງໃຈ ຈົນບໍ່ເຫັນທາງຂ້ອຍ. ໜັກຢູ່ໃດ ຊື້ເດີ ຊື້ເດີ ໃຫ້ຊື້ໄດ໋ ໃຫ້ຊື້ ໃຫ້ຊື້ ຊື້ ສັ່ງເທຊ່ອຍ ຊ່ອຍ ໂອ້ ໂອ້ ສຸດຍອດມາກ ນີ້ກະສອບຂາດ ເຮົາມັນຂາດ ໄປໃຊ້ງານນ້ອງແຕ່ ພັດຕາ ບໍ່ບອດເດີ ໄດ້ຄ່າຈ້າງ ເປັນໄດ ເປັນເມົາ ສະບາຍດີເດີບ່າວໂອ ເຈົ້າເອົາຄ່າຈ້າງນຳລາວແລ້ວບໍ່? ຊິເອົາມື້ນີ້ແຫຼະນີ້ ເຈົ້າເອົາຄ່າຈ້າງເດີ ລົດມາບໍ່ຮອດ ພີ່ນ້ອງຕ້ອງຂໍອະໄພນຳ ມາເຊີໄພຣສ໌ບ້ານຢ່າງໃຫຍ່ເລີຍ ໂອ້ຍ ດີໃຈແຮງເດ້ ຮະ ເອີຍ ສະບາຍດີເດີ ເບິດທຸກຄົນເດີ ຂາແບກຢູ່ນີ້ ເອົາທາງມັນຂາດ ມັນເກາະອັນນັອດໃນລົດນະ ຂອບໃຈເດີນ້ອງແຕ່ກໍໄດ້ ຄ່າຖືຊ່ອຍ ຂອບໃຈເດີສາວເທືອງເດີ ປ້າ ແຕ່ບໍ່ໃຫ້ຕັ້ງໂຕຊ້ຳອັນນີ້ເນາະ ເອົາມາຊ່ອຍເລີຍ ບໍ່ແມ່ນ ເຂົາແມ່ນວ່າຄົນເປັນໂລກຫົວໃຈກະສັກເລີຍ ຢູ່ນາກະ ນາເທືອງໂທໄປກະ ປ້າດໂທ້ ຮະ ໄປ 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 ເບິ່ງ ສຳພາດຊ່າງເຊກ່ອນ ສະບາຍດີກ້ອງນະ ນາງແຕ່ ອີ່ຫຼ້າຄຳແພງ ໂດຍ ອ້າວ ຫັນໜ້າມາທາງນີ້ ຂ້ອຍຖ່າຍອອກມາ ເອື້ອຍເທືອງຊິກັບແລ້ວບໍ່? ໂດຍ ກັບ ກັບ ຂ້ອຍຊິລົມກັບເພິ່ນໄປກ່ອນ ອໍ ມື້ນີ້ພາກັນໄປໃສກໍມື້ນີ້ ຄືວ່າບໍ່ຢູ່ເຮືອນເບິດມື້? ຂ້ອຍນະໄປດຳນາຮັບຈ້າງ ອາເຊເດ້ຊະ ເຈື່ອນະກວ່າ ຢູ່ເຮືອນ ນັ່ງຍ້ອນແຂ້ງລົດນີ້ ເຈັບຫັ້ນເຈັບນີ້ຢູ່ເຮືອນນີ້ນະ ອໍ ສະແດງວ່າເຈົ້ານະຢູ່ ເມຍບໍ່ໄດ້ຢູ່ ແມ່ນ ເກັບໄມ້ຂຶ້ນໃສ່ນີ້ແຫຼະ ມັນ ອໍ ພະມັນຍັງໃຫ້ເພິ່ນຕອກ ເຫັນວ່າໂອລິເພິ່ນມາແຈ້ງຂ່າວຫຍັງກີ້ນີ້ ເອີຍ ຮະ ເພິ່ນວ່າຊຸມພັນອັນທາງສະຫວ່າງ ເອົາ ໃສ່ບາດານແລ້ວ ເບິ່ງເດີ ຂໍອະນຸຍາດເດີ ໃສ່ບາດານ ຊິເຈາະນ້ຳໃຫ້ ແມ່ນ ເຈາະນ້ຳໃຫ້ ຜູ້ໃຫຍ່ທາງໃດນະ ເພິ່ນບອກຢູ່ບໍ່? ອັນທາງເອື້ອຍຈູລີກັບແມ່ກົງວາລີບໍ? ແມ່ນແລ້ວ ອໍ ພະເຈົ້າຢູ່ນີ້ເປັນດິນຂອງພະເຈົ້າເອງບໍ່ໂຕນີ້? ກໍວ່າເປັນດິນຕົວເອງກໍແມ່ນຫັ້ນແຫຼະ ຄະແນນວ່າຊື້ຫັ້ນນະ ແຕ່ວ່າຈ່າຍເງິນເພິ່ນຍັງບໍ່ຄົບ ອໍ ລະທາງອັນໃນບ້ານເພິ່ນລະໃຫ້ຢູ່ກ່ອນ ແມ່ນ ຍັງຄ້າງເທົ່າໃດກໍ? ເອົາ ເດືອນລະ 50,000 ແລ້ວເວົ້າວ່າຂ້ອຍສຸຂ້ອຍຕໍ່ນະ 45,000 ລະຫັກໃຫ້ເພິ່ນ 10,000 ຫັກໃຫ້ເພິ່ນນະ 10,000 ດຽວ 10,000 ອໍ ບາດນີ້ເພິ່ນວ່າມາຍາມໃດກໍຢ່າດອກ ໄດ້ທະຍອຍໃຫ້ເພິ່ນ ໂດຍ ໂດຍ ນ້ອຍຫັ້ນນະ ເພິ່ນກໍບໍ່ໄດ້ວົງບໍ່ໄດ້ເວົ້າວ່າເທົ່າໃດຫັ້ນນະ ແລ້ວກໍຍັງບໍ່ຮູ້ວ່າເພິ່ນຊິຫຼຸດໃຫ້ອີກເທົ່າໃດ ຢາກຫຼຸດຢາກໃຫ້ເພິ່ນຫຼຸດອີກຫັ້ນແຫຼ້ວ ໂດຍ ໂດຍ ເອົາ ຂໍອະນຸຍາດຖາມຄືນທາງຫຼັງຈັກໜ້ອຍໜ່ອຍເດີ ໂດຍ ເມື່ອກ່ອນນີ້ ຖ້າເຈົ້າບໍ່ໄດ້ຢູ່ເຮືອນຫຼັງນີ້ ຢູ່ໃສເກາະ? ຢູ່ຫຼັງ ຢູ່ກາງບ້ານ ອາເຊ ເຈົ້າຂຶ້ນມານັ່ງຂັດສະໝາດງານນີ້ ໄດ້ບໍ່? ໄດ້ ໄດ້ ມັນບັງກັນ ນີ້ແຫຼະ ໄດ້ ໄດ້ ຢູ່ໃນບ້ານເນາະ ເປັນໃດຄືໄດ້ຍ້າຍອອກມານີ້ຊະ? ໂອ້ຍ ຂ້ອຍໄປເລື່ອງໜີ້ເລື່ອງສິນ ເລື່ອງເງິນເລື່ອງຄຳນີ້ແຫຼະ ຂ້ອຍອັນຢືມເງິນໃຫ້ອ້າຍ ອໍ ໄອ້ເຊນະບໍ່ຮູ້ຫຍັງດອກ ບໍ່ຮູ້ຫຍັງເລີຍ ເອົ້າ ບໍ່ເຫັນຈັ່ງວ່າບໍ່ຮູ້ ເປັນໜີ້ເປັນສິນຜົວ ບໍ່ໄດ້ບອກຜົວນີ້ແຫຼະ ຢືມມາກໍຢືມໄປໃຫ້ອ້າຍຫັ້ນນະ ແລ້ວລະໄປເປັນໜີ້ ຜົວເປັນໜີ້ນຳວ່ານະ ຜົວເປັນໜີ້ນຳ ໃຈດີແທ້ເຈົ້າກໍໄດ້ ບໍ່ຮ້າຍເມຍ ເອົາເມຍເຈົ້າຂອງ ມັນຈຳເປັນບໍ່? ແມ່ນ ມັນເປັນອັນນີ້ມາເຮັດໃຫ້ໄດ້ຊະ ມັນຊິຖິ້ມກໍຖິ້ມບໍ່ໄດ້ແຫຼະ ໂອ້ ຫຼາຍຄົນກໍເວົ້າຢູ່ດອກ ໂອ້ ຍັງດີຢູ່ດອກ ວ່າເປັນຜົວຍັງແລ່ນ ຍັງແລ່ນຍັງນຳຢູ່ ຂ້ອຍມາເຫັນຢູ່ຊ່ວງນັ້ນແຫຼະ ມາເຮັດເຮືອນແຖວນີ້ ເຮືອນທີ່ເຈົ້າມາເຮັດນີ້ນະ ກໍຄິດວ່າຖ້າເຈົ້ານະ ພໍມີຢູ່ມີກິນເດ້ ກໍບໍ່ໄດ້ສ້າງຖາມເບິ່ງຈັກເທື່ອເນາະ ແລ້ວບັດ ເຫັນສາວເທືອງເລົ່າກະ ໂອ້ ເນາະ. ໃຜ ຄຳເຮົາບໍ່ຮູ້ ໃຜກໍບໍ່ອັນນັ້ນ ຄຳເຮົາບໍ່ເວົ້າ ໃຜກໍບໍ່ຮູ້ຫັ້ນນະ. ແມ່ນໆ ເລື່ອງ ແຕ່ວ່ານາງເທືອງນີ້ຊິຮູ້ດີ ມີບໍ່ມີກະ ເພາະວ່າມັນໃກ້ກັນເນາະ. ໂດຍ ແຕ່ຂ້ອຍກໍບໍ່ໄດ້ເຄີຍນັ້ນດອກ. ແລ້ວອັນ ເຂົາເຈົ້າເຮັດໄຮ່ໃສ່ນາໃນໃສຊະ? ເຮັດນານຳຍ່າແຕ່ລະປີນະ. ເພິ່ນກໍວ່າເປັນພູດຂອງອ້າຍເຊນີ້ແຫຼະ ເພິ່ນກໍຍັງບໍ່ໄດ້ແບ່ງບໍ່ໄດ້ປັນ. ແລ້ວບາດນີ້ສຸຂ້ອຍບໍ່ມີທຶນບໍ່ມີຮອນ ແລ້ວເຮັດນຳກັນກັບເພິ່ນ. ປີນີ້ກໍຍັງເຮັດກັບເພິ່ນບໍ່? ບໍ່ ປີນີ້ບໍ່ໄດ້ເຮັດ. ບໍ່ໄດ້ເຮັດນາເລີຍປີນີ້. ບໍ່ໄດ້ເຮັດນາ. ຢ່າ ຂ້ອຍບໍ່ຖາມເຫດຜົນລະຊະ ພໍຊິຮູ້ແລ້ວລະເນາະ. ນັ້ນແຫຼະ ຄັນວ່າສະປານນະ ກໍເລີຍບໍ່ມີດິນ ກໍຈຳເປັນໄດ້ມາຂໍນຳນາຍບ້ານບໍ? ແມ່ນ. ເພິ່ນລະໃຫ້ຢູ່ກ່ອນບາດນີ້. ຢູ່ກ່ອນ. ແຕ່ກີ້ກະວ່າແຄບມາແລ້ວ ບາດນີ້ແບບ ໂອ້ຍ ມັນສຸດຊອຍແລ້ວວ່າ ບັດຂໍນຳເພິ່ນໃຫ້ມັນ ແບບເອົາທາງຊອຍເລີຍ ແບບຄືວ່າໄດ້ກວ້າງ ຈັກແນວໃດ. ອໍ ແບບວ່າເຮົາເອົາທາງທາງເນາະ. ເອົາທາງທາງ ເຮົາມາຢູ່ສຸດໝູ່. ແມ່ນ ມັນສຸດດິນແລ້ວ. ຄັນສົມມຸດວ່າໃນອະນາຄົດມີບ້ານມີເຮືອນຍາມເຂົ້າໄປ ຈັ່ງວ່າກັນເນາະ. ນັ້ນແຫຼະ. ຈັ່ງຫຍັບເຂົ້າໃຫ້ເພິ່ນ. ແມ່ນ. ເພາະວ່າມັນບໍ່ສຸດໄດ໋ ເພາະວ່າມັນ ຈັກໜ້ອຍເຂົາຊິ ເຂົາແກ່ຢາງນີ້ຈັກໜ້ອຍນະ. ເອົາ ເຂົາຕ້ອງເຂົ້າທ່ຽວທາງຢູ່ແລ້ວ. ໄປ ນັ້ນແຫຼະ ຈັ່ງວ່າຂ້ອຍເຮັດຮົ້ວມື້ນະ ຂ້ອຍໄປຖາມ ອັນເຮົາພັງເອົາຮອດພີ້ເລີຍໄດ້ຫວາ. ມັນສວນຢາງແລ້ວນີ້. ເພິ່ນວ່າ ເຂົາວ່າມີຜູ້ມາຢູ່ມາຫຍັງກະຈົ່ງທາງຄືເກົ່າ. ມັນຮອດໃນອະນາຄົດຈັ່ງແກະເນາະ. ແມ່ນ. ແລ້ວອາເຊເຮັດງານຫຍັງຊະຄຸມື້ນີ້? ເຮັດງານກໍ່ສ້າງ ເຮັດໄປເລື້ອຍໆນີ້ແຫຼະ. ທົ່ວໄປ ຕໍ່ເຕີມ ແມ່ນ ມີຫຍັງຈ້າງຫຍັງກໍໄປ. ບໍ່ໄດ້ເຮັດດຽວນີ້ນັ້ນ ບໍ່ມີຫຍັງເຮັດ. ເພາະວ່າໝາຍເຖິງນາ ໝາຍເຖິງ ວ່າເພິ່ນງານ ເພິ່ນມີງານວ່າເຮັດ ໄປເອີ້ນຫຍັງກໍໄປ. ດຽວນີ້ບໍ່ມີງານແລ້ວ. ໂອ້ ອັນນີ້ກະຊື້ເຄື່ອງຂອງນີ້ກະເປັນຂອງຜູ້ຫຼັກຜູ້ໃຫຍ່ເພິ່ນຄືກັນແຫຼະ. ໂອ້ຍ ເອື້ອຍຈູລີກັບແມ່ກົງວາລີ ຍໍມາເດີຖົງຢາງນະ. ຊິເອົາອອກມາໃຫ້ເພິ່ນເບິ່ງກ່ອນ. ເອົາຂຶ້ນຕັ້ງຫຼັງອັນນີ້. ໂອເຄ ໂອເຄ ຢາງມັນເຂົ້າປາລະ ເຫັນອີກແລ້ວມັນສອງໃຫຍ່. ນີ້ກໍມີນ້ຳປາ ແລ້ວກໍປາແດກ ຂ້ອຍຊື້ມານະ ເຄື່ອງຄົວລະ ແລ້ວກໍແປ້ງນົວຖົງໜຶ່ງ ນີ້ ແລ້ວກໍນ້ຳມັນພືດ ນີ້ເດ້ ປາກະປ໋ອງ ໃຫຍ່ເລີຍ ໃສ່ໃຫຍ່ ນ້ຳມັນພືດ ແລ້ວກໍໝາກເຜັດ ເກືອລະຂ້ອຍບໍ່ໄດ້ຊື້ ຄິດວ່າເຈົ້າມີຢູ່ແລ້ວເກືອນະ. ໝາກພິກກັບນາງເທືອງເອົາມາໃຫ້ວານນີ້. ນີ້ລະ ແບ່ງມາໃຫ້ໜ້ອຍໜຶ່ງ ມີອັນໃສ່ແກງ. ນີ້ກະເພິ່ນໄດ້ເບິ່ງເຫັນແຕ່ເຈົ້າຫັ້ນແຫຼະ ເວົ້າງ່າຍໆ ເພິ່ນໄດ້ເຫັນໃນຄລິບຫັ້ນແຫຼະ ທີ່ວ່າເຈົ້າໄປເຮືອນສາວເທືອງມື້ນັ້ນ ກັບບ່າວໂອລິບໍ່ຖ່າຍ. ແມ່ນ. ຊື້ເຂົ້າສອບໜຶ່ງ ແລ້ວກະໄຂ່ສອງແຕະ ໝີ່ສອງແກັດ ແລ້ວກະເຄື່ອງຄົວ. ກໍຢາກໃຫ້ເຈົ້າສອງຄົນນີ້ ໂອ້ຍ ຕີລົດ ລົ້ມ ເກືອບລົ້ມຢູ່ນີ້. ເຮີ້ຍ ໄດ້ປະນີ້ ຢ່າມັນບອກມັນຫັກຢາກ ໃຫ້ເຈົ້າສອງຄົນນີ້ຂອບໃຈເພິ່ນແບບຈາກຫົວໃຈເລີຍ. ເອົາເລີຍ. ເອື້ອຍຈູລີເດ້ເນາະ. ເອື້ອຍຈູລີກັບແມ່ກົງວາລີ. ແມ່ກົງວາລີ ມື້ນີ້ໄດ້ຊື້ຂອງຢູ່ຂອງກິນມາໃຫ້ລູກ ກະລູກກະຂໍຂອບມົກຂອບໃຈເດີ ຂໍໃຫ້ບຸນຄ້ຳນຳຊູເດີ ສິ່ງທີ່ເອື້ອຍກັບແມ່ຊື້ມາໃຫ້ມື້ນີ້ກະ ເອື້ອຍທານໃຫ້ລູກມື້ນີ້ກະຂໍໃຫ້ຄືນຫາເອື້ອຍຫາແມ່ຮ້ອຍເທົ່າພັນເທົ່າ ສາທຸ ອາຍຸໝັ້ນຂວັນຍືນ. ສາທຸ ຢູ່ດີມີແຮງ ຫາເງິນຫາຄຳໃຫ້ເບິ່ງຄົນທຸກຄົນຍາກຢູ່ນີ້ເດີແມ່ເດີ ສາທຸ. ເອື້ອຍລີເນາະເຈົ້ານະ. ໂດຍ. ອໍ ຂ້ອຍກໍເຫັນຢູ່ປະຈຳເນາະ ເຈົ້າກາຍໄປກາຍມານະ. ເຫັນເຈົ້າເອີ້ນໃສ່ຢູ່ ຂ້ອຍສຳພາດມາແກ້ວມື້ນັ້ນກໍ ແຕ່ກໍບໍ່ໄດ້ຮູ້ຂ້ອຍນະ ວ່າໄດ້ເພິ່ນນະ ເຖິງຂັ້ນບໍ່ມີເຂົ້າກິນເນາະ. ມີຫັ້ນແຫຼະ. ແຕ່ເຈົ້າຢູ່ຈັກຄົນເຮືອນຫຼັງນີ້? ຫົກຄົນ. ຫົກຄົນພຸ້ນ? ເອົ້າ ລູກສີ່ ພໍ່ກັບແມ່ກໍສອງ. ອໍ ຈັກປີແລ້ວຜູ້ໃຫຍ່ນະ? ຜູ້ໃຫຍ່ 16 ເຂົາຊິເຂົ້າ 17 ແລ້ວ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍເບິດ ລູກຂ້ອຍນະ. ຊາຍເບິດສີ່. ດຽວນີ້ຍັງຢູ່ນຳກັນ? ຢູ່ນຳກັນ. ເຂົ້າ 50 ໂລນີ້ 10 ປາຍມື້. ໄປທຳງານກໍມັນຢູ່ບໍ່ໄດ້ ມັນຍັງນ້ອຍຫັ້ນນະ ໄປກໍປັບກໍມາຄືເກົ່າ. ເຄີຍໄປກຸງເທບກໍບໍ່ມີໃຜອັນນັ້ນ ກໍໄດ້ອາຍຸ 16 ເພິ່ນກໍໃຫ້ມານະ ເຮັດວຽກກໍ ເພິ່ນວ່າອາຍຸຍັງບໍ່ເຖິງ. ດຽວນີ້ໄປໃສເບິດ ຄືສະໝອຍ ເມືອອາບນ້ຳເຮືອນຍ່າ. ໂອ້ ບໍ່ມີນ້ຳ ເມືອຊັກເຄື່ອງເຮືອນຍ່າ ເອົາເຄື່ອງເມືອກິນ. ບໍ່ມີນ້ຳມີໃນ ເວົ້າງ່າຍໆຊະເນາະ. ແມ່ນ ໃສ່ນ້ຳຝົນສອງສາມມື້ນີ້ ຝົນຕົກ. ໃສ່ນ້ຳຝົນໄປເນາະ ກໍຍັງດີ ມີເຮືອນໃຫຍ່ແຮງອີ່ຫຼີອັນນີ້. ໃຫຍ່ກໍບໍ່ແລ້ວ. ມັນກໍບໍ່ແລ້ວແລ້ວ. ເອົາຫຍັງເຮັດ ຝາເກົ່າຫັ້ນບໍ່? ຝາເກົ່າ ຝາແປ້ນສັ້ນຫັ້ນແລ້ວ. ເອົາໄມ້ເອົາຫຍັງຂຶ້ນ ມັນຝົນຕົກ ມັນລົມ ແລ້ວບໍ່ມີໝ່ອງນອນ ມື້ນັ້ນຕື່ນມາໃຫ້ແຊວ. ໄມ້ທີ່ເຮົາຕັດຕໍ່ຝາມັນຫັ້ນແລ້ວ ເກັບໄປໃສ່ ເນາະ. ແມ່ນ. ກໍພໍໄດ້ຢູ່ແລ້ວຊ່ຳນີ້ ຢູ່ເຮືອນຊານ. ໂອ້ ເຈົ້າຕໍ່ອອກແລ້ວບໍ່ນີ້? ຍັງໃດ໋. ເຮັດໃດຄືມຸງອອກຍາວ? ເອົ້າ ເຮືອນເກົ່າເພິ່ນ ແລ້ວມັນມີອີກຫ້ອງໜຶ່ງຫັ້ນນາ. ແລ້ວເຮົາມ້າງມາ ມັນກໍຫັກແດ່ ເພແດ່ແຫຼະ ໄມ້ເນາະ ມັນກໍບໍ່ພໍບາດນີ້. ຈະໄປເຮັດແບບນັ້ນລະ ເຮັດແບບນັ້ນລະ. ມ້າງເຮືອນເກົ່າມັນກໍຕ້ອງມີຫັກມີເພ ໃຫ້ມັນຊ່ຳ ໃຫ້ມັນໄດ້ເບິດບໍ່ໄດ້ ເລີຍ. ສັງກະສີກໍເອົາຕົວເກົ່າ. ແມ່ນແຫຼະ ໂດຍ. ຄືວ່າມີຮູກົງປົງກົງເປ້ງ. ໂດຍ ແມ່ນແຫຼະ ຕົວເກົ່າ. ໂດຍ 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 ເຮືອນຄົວກໍໃຊ້ຢູ່ກະລ່າງຊະກ່ອນນີ້ເນາະ. ໂດຍ. ລ້າງກ່ອນ. ເປັນແນວໃດ ຂໍຖາມຕົງໆຊະ ຊ່ວງຫຼັງໆນະ ເຫັນແຕ່ຂ້ອຍເອົາເຄື່ອງເອົາຂອງມາໃຫ້ສາວເຊືອງ ປ້າແກ້ວ ຫຼືວ່ານ້ອງແຕ ປ້າປັນນີ້ ຄືບໍ່ຍ່າງໄປເລົ່າໃຫ້ຟັງແດ່ ຖ້າຕົວເອງທຸກຍາກຢູ່ກໍໄດ້. ໃຜຊິກ້າເນາະ ແມ່ນວ່າຊິວ່ານັ້ນຂ້ອຍ ແຕ່ວ່າໃນໃຈຂ້ອຍນະຄິດໄດ໋. ຄິດຢູ່ບໍ່? ຄິດນ້ອຍໃຈ ລາງເທື່ອຄືວ່າໄດ້ຖາມ ຄືລາງເທື່ອນະ ເພິ່ນມາຖາມຊ່າງເນາະ ຂ້ອຍກໍຄິດເພິ່ນຊິຮູ້ຢູ່ບໍ່ວ່າເຮົາກໍທຸກຄືກັນຫັ້ນນະ ແຕ່ວ່າເຮົາບໍ່ກ້າຊິຍ່າງໄປວ່າ ເອີຍ ໄປຖ່າຍຂ້ອຍແດ່ເດີ ຂ້ອຍບໍ່ກ້າ ບໍ່ບອດອີ່ຫຼີ. ບໍ່ກ້າ. ບໍ່ແມ່ນວ່າປຽບໃຫຍ່ ບໍ່ແມ່ນວ່າຫຍັງດອກ ແບບມັນບໍ່ກ້າຫັ້ນນະ. ມີແຕ່ເວົ້າກັບລາງເທື່ອລາງຫຍັງຫັ້ນແຫຼະ ໂອ້ຍ ເປັນຫຍັງໃຫ້ເພິ່ນໄປຖ່າຍເດ້ ວ່າຊີ້ນະ. ເລີຍ. ບໍ່ແມ່ນ ເພາະວ່າຕອນນັ້ນກໍໄດ້ຄູ່ຫຼັງໄດ້ເນາະ. ແມ່ນ. ຜູ້ໜຶ່ງສອງສາມສອບເຂົ້າສານຫັ້ນນະ. ນັ້ນແຫຼະ. ແລ້ວເຈົ້າກໍ ຂ້ອຍຄິດວ່າຄັນທຸກຍາກເພິ່ນຕ້ອງເຂົ້າມາຫາໃຫ້ຊ່ວຍ ຂ້ອຍວ່າ. ແລ້ວພັດວ່າສາວມ້ອຍຄອຍມາ ບັດເຫັນຫຼາຍຄົນ ມີແຕ່ບອກອັນນັ້ນ ອັນພໍ່ບ້ານເພິ່ນໄດ້ຜູ້ ເຈົ້າກໍບອກເພິ່ນແດ່ ເຮົາກໍຢາກຖ່າຍຄືກັນ ເຮົາກໍທຸກຄືກັນ. ຂ້ອຍບອກຕະຫຼອດ ເພາະວ່າຂ້ອຍບໍ່ກ້າບອກເດ້. ເພິ່ນບໍ່ໄດ້ເຄີຍບອກໃຫ້ມາຖ່າຍທາງໃນບ້ານ ແຕ່ວ່າເພິ່ນບອກວ່າແນວນີ້ ເພິ່ນໄປສັກໃຫ້ເຂົານະກວ່າ ຫຼານເຕັງກໍໄດ້ນະ. ຫຼືໃຜຊິຈັກເນາະ ວ່າທຸກຫຼືບໍ່ທຸກນະ. ເພາະວ່າອັນນັ້ນ ບັດນີ້ກໍໄດ້ຮູ້ແລ້ວ ກໍຊິເບິ່ງໆໄປນີ້ແຫຼະ. ເຈົ້າບໍ່ໄປເຮັດກຳແພງເຮືອນອັນໝູໂອຍກໍໄດ້. ໂດຍ ແມ່ນແຫຼະ. ເຮັດຮົ້ວເຮັດຫຍັງເນາະ. ແມ່ນ. ເຮັດເຮືອນບັດເພິ່ນເອົາຊ່າງມາແຕ່ບ່ອນອື່ນ ຫຼືໃນບ້ານນີ້ບໍ່? ຊ່າງໃນບ້ານນີ້ແຫຼະ. ຊ່າງໃນບ້ານນະ ແຕ່ວ່າເພິ່ນລຶ້ງກັບອັນບ່າວລາວເດ້. ກໍເລີຍພໍໄດ້ຮອດມືເຈົ້າໂຕນີ້ເນາະ. ໂດຍ. ເຮືອນບໍ່ໝານກໍແມ່ນເຈົ້ານະມາ. ໂດຍ. ເຮັດນະ. ໂດຍ ແມ່ນແຫຼະ. ຈັກຫຼັງແລ້ວໃນໝູ່ບ້ານແຖວນີ້? ເຮືອນອັນໄອ້ນົງຫັ້ນເດ້. ເຮືອນບ່າວນົງ. ບ່າວໂອມາກະແມ່ນແຫຼະເນາະ ເຮືອນໄອ້ນົງຫຼັງແລກ. ແລ້ວກໍເຮັດຫ້ອງນ້ຳຫ້ອງຫຍັງໃຫ້ເຂົາ ສາວມຸກດອກມຸກດາອີ່ຫຍັງຫັ້ນແຫຼະ ຢູທູບເບີຫັ້ນ. ອໍ ຫຼາຍງານຢູ່ ຫຼາຍງານຢູ່ ແຕ່ສອງສາມປີຄືນຫຼັງເນາະ. ແມ່ນໆ ໄດ້ຍິນເວົ້າລີເວົ້າ ເອົ້າ ໄຟຮຸ່ງບໍ່ນະ? ໂຊລາເຊວ ມັນຮຸ່ງຂຶ້ນເອງເນາະ. ຮອດເວລາມັນຄ່ຳລະ. 6 ໂມງ. ເອົ້າ ຊັ້ນແຫຼະ ສາຂ້ອຍກໍຄ່ຳລະ ຂ້ອຍຊິເມືອໄດ້ ຂ້ອຍກໍໄດ້. ໂດຍ ມື້ໜ້າມື້ໃນພຸ້ນລະ ຈັ່ງຊິມາຖ່າຍສຳພາດກັບເຈືອກວ່ານີ້. ໂດຍ. ເພາະວ່າມື້ນີ້ມັນຄ່ຳລະເດີ. ໂດຍ. ເກັບໄວ້ເດີບາດນີ້ ອັນນີ້ເພິ່ນຊື້ໃຫ້ລະ. ໂດຍ ຂອບໃຈຫຼາຍໆ ຂອບຄຸນຫຼາຍໆ ຂອບໃຈທາງຜູ້ໃຫຍ່ໃຈດີ ແມ່ກົງມາລີ ເອື້ອຍຈູລີເດີ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ ຢູ່ດີມີແຮງ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ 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 ລ່ຳລວຍ ລ່ຳລວຍເດີເນາະ. ເຈົ້າກໍຄືກັນ ປ້າບອດເອີຍ ເຈົ້າຢູ່ດີມີແຮງ ໃຫ້ເຈົ້າໄດ້ຍອດວິວຫຼາຍໆເດີ. ສາທຸ ສາທຸ ລ້ຽງລູກຍິງເຕັມພະງາ ລ້ຽງລູກຊາຍໃຫ້ເຈົ້າເຕັມພະເຂົ້າເດີ ເຈົ້າກໍໄດ້. ສາທຸ ສາທຸ ໃຫ້ເຈົ້າລາບເຈົ້າລວຍ ໃຫ້ຂ້ອຍຖືກເລກຫົກໂຕເນາະ. ຖືກໂລດ ໃຫ້ຂ້ອຍຖືກເລກຫົກໂຕນີ້ ແບ່ງຂ້ອຍໂຕໜຶ່ງ ຂ້ອຍຊິຊື້ເຂົ້າໃຫ້ເຈົ້າ ເວົ້າຕົງໆຊະ ເອົາຫ້າຊອກເຂົ້າສານນີ້ເລີຍ. ໂອ້ຍ ສາທຸ ໃຫ້ເຈົ້າຖືກມື້ແລງນີ້. ບໍ່ຮອດຫົກກໍສີ່ໂຕກໍຖືກເດີ ກໍມາຊື້ເດີ ເພາະວ່າບໍ່ຊື້ແລ້ວບໍ່ໄດ້ໄດ໋. ເອົ້າ ມາອີກຫັ້ນເນາະ ໂຍ ສາມສີ່ໂຕມັນບໍ່ພໍຊື້ເຮົາເນາະ ໜ້ອຍ ຄັນຫົກໂຕຍັງວ່າມັນໜຶ່ງລະ. ຫາວ່າຢູ່ດີມີແຮງສູ້ໄປເດີເອື້ອຍເດີ ອ້າຍເດີ ເອົາຢູ່ ສະບາຍດີ ເຈົ້າຫຼາຍໆ ເຈົ້າກໍໄດ້. ໂດຍ ໂອ້ຍ ລົດຂ້ອຍມາບໍ່ຮອດ ຂ້ອຍຢ້ານມັນຄາ. ເອົ້າ ກໍແມ່ນລະ ມັນມືດ ເຈົ້າກໍເອີ້ນຂ້ອຍກໍໄດ້ ເອີ້ນຂ້ອຍໄປແບກໃຫ້ກໍໄດ້. ໂຍ ບຸກມາເລີຍ ໃຫ້ຂ້ອຍກໍໄດ້ ວ່າຊິມາເອີ້ນເຈົ້າໄປແບກຢູ່ ຂ້ອຍກໍເຈັບຫຼັງ. ເອົາ ໂອເຄເດີຊັ້ນນະ ກັບກ່ອນ ມັນຄ່ຳ ມັນຄ່ຳ. ໂດຍ ໂດຍ ໂດຍ. ສ່ອງເບິ່ງທາງເທິງໄດ້ບໍ່ນີ້? ຂໍອະນຸຍາດເດີ ເປັນຫຍັງ ເບິ່ງ ຈຶກ ໂອ້ ກວ້າງຄັກ ກວ້າງຄັກ ມັນເປັນເຮືອນໄມ້ເກົ່າແກ່ເນາະ ເສຍແຕ່ສັງກະສີປຸປຸກຸງປຸງຢູ່ເນາະ ໂອ້ ຫູປຸປຸງຢູ່ ຊ່ຳນອນໄດ້ນອນເຮືອນຊົມດາວອັນນີ້ ຄັກໄປອີກແບບ ຕົກພາກັນແລ່ນໄດ້ຫາ ຕົກແຈນັ້ນແຈນີ້ ຮົ່ວຢູ່ບໍ່? ຮົ່ວ ແມ່ນແລ້ວ ມັນຊ່ຳເຮືອນຊົມດາວ ເຮືອນຫຼັງບັກໃຫຍ່ເດ້ເນາະ ຍັງບໍ່ໄດ້ຕິດນັ້ນ ຕິດຮູມັນ ວ່າໃຫ້ຊື້ນະມາຕິດ ຊື້ຊິລິໂຄນມາເລາະບີບໃສ່ນຳບໍ່? ຊິລິໂຄນບໍ່ເລີຍ ອັນ ເດ້ຊິເອົາເຈ້ຍຂາວນະ ເຈ້ຍໂຕໜາໆນະ ເອົາ ເຈ້ຍຂາວກໍໄດ້ເນາະ ໄດ້ ເປັນເຮືອນເກົ່າແກ່ມ້າງມານີ້ ໃຫຍ່ປານນີ້ເນາະ ເຮືອນໂບລານ ເຮືອນໄອ້ນັ້ນນະ ຕໍ່ອອກອີກບໍ່ໄດ້ບໍ່? ໄດ້ ໄດ້ ໄດ້ເສົາມັນກໍຍັງ ຊິເອົາເສົາມາຄ້ຳ ຄັນຊິຕັດຖິ້ມເສຍດາຍເດ້ນີ້ ເພາະວ່າມັນເປັນຄອນອອກແລ້ວເດ້ ເນາະ ມີແຕ່ເສົາຕັ້ງສອງເສົາ ຫຼືວ່າສາມເສົາເນາະ ໃສ່ພໍໄດ້ໃຫ້ມັນວ່າງຈອດລົດຈອດລາງ ຫຼືວ່າວ່າງຍ່າງຫຼິ້ນ ໂດຍ ແມ່ນແຫຼະ ເນາະ ເອົາ ພີ່ນ້ອງເອີຍ ມື້ນີ້ເຮົາກໍໄດ້ມາເປັນທາງສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ທາງເອື້ອຍຈູລີກັບແມ່ກົງວາລີ ເພິ່ນໄດ້ໃຊ້ບ່າວບອດເຂົ້າມາເນາະພີ່ນ້ອງ ໂອເຄເດີພີ່ນ້ອງ ບາດນີ້ ບາດນີ້ແມງວ້າງກໍຮ້ອງເລີຍພີ່ນ້ອງເອີຍ ໂອ້ ລືມຖາມ ໄປດຳນາໄດ້ມື້ຈັກເທົ່າໃດແກນີ້? ຂ້ອຍຫະ ມື້ລະ 150,000 ມື້ລະ 150,000 ເລີຍ 150,000 ມື້ໜຶ່ງ ຂ້ອຍຫັກ ຂ້ອຍດຳເອົາເຂົ້າ ເບິດມື້ເນາະ ແມ່ນ ເບິດມື້ຈົນ 5 ໂມງເຄິ່ງພຸ້ນ 5 ໂມງຕອງ ໂອ້ ກ້ອງກະມັນບໍ່ມີຜູ້ເບິ່ງຈໍມັນພີ່ນ້ອງເອີຍ ເບິ່ງ ຂ້ອຍຊິເອົາເງິນໂຕທີ່ຊື້ເຫຼືອນີ້ໃຫ້ເຈົ້າພໍໄດ້ຊື້ກິນຊື້ຢູ່ເດີ ໂດຍ ເບິ່ງຫາເບິ່ງກ່ອນ ຈັກ 200,000 ນີ້ແຫຼະ ບໍ່ໄດ້ຫຼາຍເຫຼືອກະ ນີ້ ໃຫ້ເຈົ້າ 200,000 ໄດ້ໂຕທີ່ເຫຼືອຊື້ຂອງກິນຂອງຢູ່ນີ້ແຫຼະ ເອົາເດີ ຖືໄວ້ ນີ້ແຫຼະ ເພິ່ນໄດ້ຮັບແລ້ວ ທາງເອື້ອຍຈູລີກັບແມ່ກົງວາລີເນາະ ໂດຍ ວ່າຊິກັບແລ້ວ ມັນວ່າງຫ້ອງບາດນີ້ ພ້າວຢູ່ ເມຍກະຖ້າ ໂດຍ ກັບກ່ອນເດີບາດນີ້ ອ້າວ ເຫັນແຕ່ຄໍນີ້ ຕ້ອງຂໍໂທດນຳຫຼາຍໆ ບໍ່ມີຜູ້ເບິ່ງໃຫ້ ເອົາ ດີໃຈລະ ໄດ້ຮັບແລ້ວເນາະ ບາດນີ້ ໂອ້ຍ ດີໃຈແຮງ ບ່າວບອດເດີ ດີໃຈ ບໍ່ໄດ້ຄິດວ່າຊິໄດ້ຮັບຂ່າວດີໄວປານນີ້ເດ້ ໂດຍ ໂດຍ ມື້ໃດເຈົ້ານ້ຳນະ ຍັງບໍ່ຮູ້ຫວາ? ຈັກ ບ່າວໂອວ່າປະມານສອງສາມມື້ ບໍ່ໃຫ້ດິນອັນແຫ້ງ ຂະຫຍະຝົນກ່ອນເນາະ ມັນເຂົ້າມາບໍ່ໄດ້ ແມ່ນ ຄືວ່າລະມັນທາງເປື້ອນ ລົດຂ້ອຍຍັງຈອດປຸ ເອົາ ບາດນີ້ກັບກ່ອນພີ່ນ້ອງເອີຍ ໂດຍ ເດ້ພີ່ນ້ອງເອີຍ ກັບໄດ້ບາດນີ້ ມັນທາງແລ່ນໄດ້ຢູ່ແຖວນີ້ນະ ແຕ່ວ່າໝ່ອງອັນຂ້າງເຮືອນສາວເທືອງຫັ້ນ ກັບບ່ອນນີ້ນີ້ ເພາະວ່າລົດເຮົາມັນບໍ່ແມ່ນໂຟວິນ ມັນຊິອັນນັ້ນ ມັນຊິ ເວົ້າງ່າຍໆ ລາຄາ ຂະໜາດອອກຈາກເຮືອນຍັງເປື້ອນເບິດ ເດີ່ນເຮືອນ ກວ່າຊິອອກໄດ້ເບິດເອັມຮ້ອຍເທົ່າໃດຂວດ ຈ້າງພີ່ນ້ອງໃນບ້ານມາຍູ້ຫັ້ນແຫຼ້ວ ຫາເພິ່ນແລ້ວ ບໍ່ແມ່ນຈ້າງດອກ ຂອບໃຈເພິ່ນແຫຼະ ຈັ່ງໄດ້ອອກ. ພີ່ນ້ອງເອີຍ ແຖວນີ້ມັນຊິມາໄດ້ບໍ່ສາລົດພີ່ນ້ອງ ມັນລົດອັນທາງບໍ່ເຄີຍທ່ຽວ ມັນຊິມື່ນລື່ນເດ້ເນາະພີ່ນ້ອງ. ຢ່າເຮັດລູກຂ້ອຍໄດ້ ລູກຂ້ອຍໄດ້ ໄດ້ ລູກຂ້ອຍໄດ້ ລູກຂ້ອຍໄດ້ ເວົ້ານີ້ ດຽວປັບປັບປັບ ບອກຫາກະໝາກເຂົ້າ ຫາກະໝາກເຂົ້າ. ໂອ້ ບ່ອນເຮັດລູກຂ້ອຍຕ້ອງຂ້າມ ຕ້ອງຂ້າມໄປກ່ອນໄດ້ ເນາະ. ເດ້ ຢ້ານແຕ່ລົດຄາແລ້ວບາດນີ້ເມືອ. ເດ້ ອ້າວ ແຕ່ງເຂົ້າສູ່ໃຜກິນອີກແລ້ວເດ້ ໃຜ? ໂດຍ ສະບາຍດີເດີ ເຮັດຄລິບຕັ້ງແຕ່ພຸ້ນແຫຼະ. ຕຳຫຍັງຫັ້ນນະ? ຕຳໜໍ່ໄມ້ສົ້ມ. ໝາກຫຸ່ງ. ເອົາແລ້ວ ຕຳໝາກຫຸ່ງແຕ່ເວັນເດ້. ຕຳໜໍ່ໄມ້ສົ້ມ. ເຮົາກິນອີ່ມເດີ ສະເບາະ ໜໍ່ໄມ້ສົ້ມສະເບາະ. ໜໍ່ໄມ້ສົ້ມ. ອ້າວ ຊ່າງເປັນ. ເອົາ ເອົາ ໄດ້ປີ້ງໄກ່ມາໄດ້ໃສນີ້? ບ່າວບອດເອົາໃຫ້. ເອົາ ໂອເຄ ໂອເຄ ເຈົ້າ ໂອເຄ ໄປເມືອເຮີ້ຍ. ເມືອບໍ່? ແມ່ນໆ ຄ່ຳລະ. ໂອເຄ ໂອເຄ ພີ່ນ້ອງ ຄ່ຳມືດລະ ໂອ້ ຢູ່ຈົນຄ່ຳອີ່ຫຼີມື້ນີ້ ໂອ້.